ສະບາຍດີ ດຽວນີ້ກະ 10 ໂມງຕອນເຊົ້າ ເຮົາກະໄດ້ອອກມາສະໜາມບິນວັດໄຕ. ມື້ນີ້ຊິໄດ້ພາກັນເດີນທາງໄປປາກເຊ ກະຊິໄດ້ມາພົບກັນກັບແຟມິລີເນາະ ເພິ່ນມາຈາກລັດຄາລິຟໍເນຍ. ເຮົາກະຊິໄດ້ມາເຈີເພິ່ນຢູ່ນີ້ ແລ້ວກະຊິໄດ້ເດີນທາງໄປນຳກັນ. ສະບາຍດີ ສະບາຍດີ. ສະບາຍດີ. ຕຽມພ້ອມແລ້ວບໍ່? ຮະ? ຕຽມລະ ພ້ອມແລ້ວ. ເຊັກອິນແລ້ວຫວາ? ຍັງ. Not yet. ຖ້າພວກນັ້ນ ໂອ້ ຖ້າອີກຈັກຄົນນີ້ນະ? ໂອ້ຍ ຍັງສອງ. ໂອ້ ຍັງສອງຄົນ ຍັງສອງຄົນເນາະ. ຍັງສາມຕິຫວາ? ສອງ ຄືສອງເນາະ ຍັງອັນນັ້ນ. What'd you do all day yesterday? ມີຫົກ. Yesterday? I thought you were gonna come with us. I didn't see you, so I didn't know where you were at. Oh, yeah, I was relaxing in the hotel. Taking a break. Yeah. ອັນນີ້ກະ ເຈົ້າໄປເຊັກເຂົ້າແລ້ວຫວານີ້? ຍັງ ຂ້ອຍຫາກໍມາຮອດ. ເຮົາຫາກໍມາຮອດເນາະ. ອັນນີ້ກໍຊິເປັນແມ່ເຮົາ ແລ້ວກະແມ່ປ້າ ພໍ່ລຸງ ແລ້ວກະລູກສາວຂອງເພິ່ນ ແລ້ວກະລູກເຂີຍຂອງເພິ່ນ. ອັນນີ້ມາຈາກເຟຣສໂນ ອັນນັ້ນມາຈາກເທັກຊັສ ແລ້ວເພິ່ນຖ້າອີກສອງຄົນ ຊິໄດ້ພາກັນເດີນທາງໄປປາກເຊ. ໂອເຄ ບັດນີ້ເຮົາກະຊິຕຽມເຂົ້າໄປເຊັກອິນແລ້ວເນາະ. ຂໍໃຫ້ພີ່ນ້ອງຕິດຕາມເດີ. ເຮົາກະຊິຂີ່ຍົນລາວແອລາຍເນາະ. ບັດນີ້ຊິເຂົ້າໄປເຊັກອິນເນາະ. ດຽວນີ້ເຮົາກະເຊັກອິນຮຽບຮ້ອຍແລ້ວເນາະ. ປີ້ຍົນເຮົາຊື້ດ່ວນ ປີ້ໜຶ່ງຈາກວຽງຈັນໄປຫາປາກເຊ 2 ລ້ານກີບ. ເອົາວ່າເບຍ ໃສ່ນັ້ນລະບໍ່? ມາກິນເບຍເດີ ມາກິນເບຍເດີ. ໃສ່ໃນເຈົ້າມາໄວ້ນອກບໍ່ໄດ້. ນັ້ນແຫຼະ. ເນາະ ຢູ່ທາງໃນເດີ່ນບິນເພິ່ນກະມີ ນີ້ຊິເປັນບ່ອນເພິ່ນນັ້ນນະ ແຣັບກະເປົາ ຫຼືວ່າເຄື່ອງທີ່ເຮົາຊິເອົາໄປນຳເນາະ ເພິ່ນເອົາໃສ່ບັອກແລ້ວກະແຣັບໃຫ້. ອັນນັ້ນກະຊິເປັນຮ້ານເຂົ້າຈີ່ປາເຕ້. ອັນນີ້ກະຊິເປັນຮ້ານຂາຍຂະຍໍ ຮ້ານມຸມຄາເຟ. ເພິ່ນກະຊິຂາຍຊາລາເປົາ. ຕໍ່ມາທາງນີ້ກະຊິເປັນຮ້ານເຂົ້າຈີ່ປາເຕ້. ຂໍຖາມຫົວໜ້າທີມເນາະ. ໂອ້ ຫົວໜ້າທີມເນີ້ຍ ການເດີນ ຫົວໜ້າໃຫຍ່ ຫົວໜ້າໃຫຍ່. ຫົວໜ້າໃຫຍ່. ໂອເຄ ການເດີນທາງມື້ນີ້ມີນຳກັນຈັກຄົນນີ້ ຄົນເຮົານີ້? ແປດຄົນ. ແປດຄົນ. ໂອ້ ໄປລົງປາກເຊ ລົງປາກເຊພຸ້ນເນາະ. ໂອ້ ວັນນີ້ບັດຊິນອນເພິ່ນ ກໍບອກຊິມາ ວັນນີ້ ໄປຄືນບໍ່? ໂອ້ຍ ເຂົ້າຄືນຫຍັງ ຍັງຊິກິນຢູ່ ຍັງບໍ່ໄດ້ໄປໄກ. ຄືນຢາກກິນຫຍັງໄປກິນຢູ່ເທິງພຸ້ນ. ຢ່າເພິ່ງນີ້ລະ ຢ່າ ມີບໍ່ ຫຼືບໍ່ມີນະ? ຕ້ອງມີເນາະ. ກິນບໍ່ ກິນເຂົ້າຈີ່ປາເຕ້ບໍ່? ເອົາບໍ່? ຢູ່ເທິງພຸ້ນນະ ຕ້ອງມີເນາະ. ຢູ່ເທິງເຮົາຢ້ານບໍ່ມີ ຊິເອົາບໍ່? ເອົາເນາະ ເຂົ້າຈີ່ປາເຕ້. ບໍ່ ຍັງບໍ່ ເອົານຳເບິ່ງກ່ອນ. ເອົາໃຫ້ນະ ສີ່ກ້ອນໄດ້ບໍ່? ໂອເຄ. 60,000 ໜຶ່ງກ້ອນ 30,000 ນີ້ສົງໄສຊິເປັນ half. ໄດ້ລະ ເຂົ້າຈີ່ປາເຕ້ກ້ອນໃຫຍ່ສີ່ກ້ອນ ພໍດີ 240,000 ກີບ. ດຽວນີ້ກຳລັງຖ້າຊິຂຶ້ນຍົນ. ສະບາຍດີເດີ. ສະບາຍດີ. ມາແຕ່ໃສນໍ? Connecticut. Connecticut. ໂອ້ ເຈົ້າຊື່ຫຍັງ? ຊື່ໂກ້. ຊື່ໂກ້. ໂອ້ ຍິນດີທີ່ໄດ້ຮູ້ຈັກເດີ. ຂ້ອຍຊື່ໂຈ້. ມາດົນແລ້ວບໍ່ ມາລາວນີ້? ໄດ້ສີ່ມື້ ມື້ນີ້ແຫຼະ. ສີ່ມື້ເນາະ. ສີ່ມື້. ໂອ້ ຄິດຈັ່ງໃດຊິລົງປາກເຊມື້ນີ້ນະ? ກໍເລາະເບິ່ງ ບໍ່ເຄີຍໄປເຫັນປາກເຊເທື່ອ ຊິໄປເບິ່ງ. ບໍ່? ໂອ້ ມາເຈີອັນນ່າ ພີ່ນ້ອງຄົນລາວເຮົາມາຈາກ Connecticut ຊິເມືອປາກເຊ. ໄປທ່ຽວ ໄປທ່ຽວ. ມາທ່ຽວເນາະ. ເອີ ໄປທ່ຽວ. ແຜນຊິຢູ່ດົນປານໃດນີ້ ຢູ່ລາວນີ້? ໂອ້ ເດືອນຮອດ ຂຶ້ນຍົນກັບຂຶ້ນບ້ານນັ້ນ January 25th ວັນທີ 25. ໂອ້ ເດືອນ 1 ວັນທີ 25. ມາປະມານເດືອນໜຶ່ງເນາະ. ເດືອນ 7 ທິດ. ໂອ້ ເປັນຈັ່ງໃດອາກາດບ້ານເມືອງ Connecticut ເຮົາ? ໂອ້ ມັນໜາວ. ສະໂນຖ້ວມແລ້ວບໍ່? ໜາວ ບໍ່ໜາວເລີຍ. ໜາວເນາະ. ເອີ ສະໂນກຳລັງຕົກ ກຳລັງຕົກ. ໂອ້ ສະໂນຫຼາຍແລ້ວເນາະ ແຖວນັ້ນເນາະ. ໂອ້ ຫຼາຍແທ້. ໂອ້ ມາບ້ານເຮົານີ້ອາກາດດີຫຼາຍ. ເອີ ດີແທ້ ດີແທ້. ເບື່ອຄວາມໜາວແລ້ວ. ເອີ ນີ້ແຫຼະ ຫຼາຍຄົນກໍຢາກມາບ້ານເຮົາເນາະ ບໍ່ວ່າຈະເປັນອາກາດ ບໍ່ວ່າຈະເປັນອາຫານການກິນ. ອັນນັ້ນ ຄັກຢູ່ບໍ່ມາລາວນີ້? ອ້າວ ມາທຸກປີກໍຄັກທຸກປີນັ້ນແຫຼະ. ມາທຸກປີຄັກທຸກປີເທົ່ານັ້ນ. ໂອ້ ປີໜຶ່ງກໍມາເທື່ອໜຶ່ງ. ປີໜຶ່ງມາເທື່ອໜຶ່ງ. ພັກວຽກບໍ່ ແລ້ວຈັ່ງມາເຈົ້າ? ຂ້ອຍເອົາ vacation ເອີ ພັກວຽກຫັ້ນແຫຼະ ແຕ່ເຂົາກໍຈ່າຍໃຫ້ຂ້ອຍອັນ 4 ທິດ ຂ້ອຍຂໍຟຣີ 3 ທິດ ບໍ່ຈ່າຍນະ. ໂອ້ ໄດ້ 4 ທິດ. ປີໜຶ່ງກໍໄດ້ 4 ທິດ. ເຮັດວຽກກ່ຽວກັບອີ່ຫຍັງເຈົ້າ? ເຮັດຍົນນັ້ນແຫຼະ. ເຮັດຍົນນີ້ນະ? ເອີ ຍົນເຮົາຂີ່ນີ້ນະ? ເອີ ເຮັດເຄື່ອງຈັກຍົນນີ້. ອ້າໂທ້ ເຮັດເຄື່ອງຈັກຍົນ. ໂອ້ ເງິນດີເດ້ເຈົ້ານະ ໄດ້ເງິນເດືອນດີເດ້. ບໍ່ວ່າລະ. ໂອ້ ຢູ່ Connecticut ກໍມີບ່ອນນັ້ນ ບໍລິສັດເຮັດຍົນນະ. ໂອ້ ມັນໃຫຍ່ກວ່າໝູ່ໃນໂລກພຸ້ນນະ. ໂອ້ Pratt Whitney ເດ້. ວ້າວ ມັນກໍ Pratt Whitney ກໍຢູ່ບ້ານຂ້ອຍວ່າດົນຢູ່. ຍົນເຮັດຍົນຂຶ້ນຢູ່ນຳບ້ານຂ້ອຍ. ເປັນຈັ່ງໃດ ຢູ່ Connecticut ນີ້ ຄົນລາວເຮົາຫຼາຍບໍ່ຢູ່ຫັ້ນ? ໂອ້ ຫຼາຍ ຫຼາຍ. ມາຢູ່ຫັ້ນ 40 ປາຍປີແລ້ວ. 40 ປາຍປີນະ. 42 ປີ. ໂອ້ ແຕ່ໄປອາເມລິກາພຸ້ນນະ. ໄປຕອນ 1983. ໄປຢູ່ຫັ້ນ 42 ປີ ກໍເຮັດວຽກນີ້ມາຕະຫຼອດ. ວຽກນີ້ມາຕະຫຼອດ. ເອົານ້ຳບໍ່ລູກ? ບໍ່ ບໍ່ ເຮົາມີລະ. ມາບ້ານເຮົາຫຼິ້ນໃຫ້ມ່ວນເດີ. ເອີ ມ່ວນນຳກັນນັ້ນແຫຼະເວີຍ. ເຮົາຄືມາຄົນດຽວນະ? ບໍ່ ໝູ່ມານຳກັນສອງຄົນ ຜູ້ໜຶ່ງຫັ້ນຢູ່ວຽງ. ໂອ້ ຄົນນັ້ນຢູ່ສະຫວັນ. ແລ້ວຖ້າອີກວັນທີ 22 ນີ້ ໝູ່ຊິມາອີກສອງຄົນ. ລະເມືອພ້ອມກັນບັດນີ້. ບໍ່ເຫັນແມ່ຍິງມານຳນີ້ ສົງໄສໂສດແນ່ເນາະເຈົ້າ. ກໍໂສດມາຕະຫຼອດ. ອໍ ໂສດມາຕະຫຼອດ. ໂສດມາຕະຫຼອດ. ບໍ່ແມ່ນມາຊອກເມຍບໍ່ນີ້? ບໍ່ນະ ເລາະໄປຊື່ໆນີ້ແຫຼະ. ຄັນໄດ້ກໍດີ. ບໍ່ໄດ້ບໍ່ແຮເປັນໄວ້. ບໍ່ໄດ້ ບໍ່ໄດ້. ໄດ້ກໍໄດ້ ບໍ່ໄດ້ກໍບໍ່ເປັນຫຍັງເນາະ. ມາບ້ານເຮົາກໍມ່ວນຢູ່ແລ້ວ. ມາມ່ວນນຳ ມາທ່ຽວມານັ້ນ. ຄັນມີຜູ້ແຊຜູ້ສາວກໍຫາຢູ່ແລ້ວ ແຕ່ວ່າ ເນາະ. ບໍ່ວ່າແຫຼະ ຄົນເຮົາບໍ່ວ່າຜູ້ຍິງຜູ້ຊາຍເນາະ ເພິ່ນກໍຕ້ອງມີເນື້ອຄູ່. ຫາກແຕ່ວ່າຂອງເຮົານີ້ຍັງບໍ່ມາ. ຍັງບໍ່ທັນເກີດ. ຍັງບໍ່ທັນເກີດ. ນະ. ການຊີວິດນະ ເຮັດອັນເນາະ ເຮົາວ່າບັ້ນປາຍຊີວິດເຮົາແລ້ວເດ້. ແມ່ນ ແມ່ນ. ຂ້ອຍອີກ 2 ປີຂ້ອຍກໍຣີທາຍນະ. ໂອ້ 2 ປີຣີທາຍ. ຄິດຊິມາຢູ່ຢູ່ບໍ່ ອັນປະເທດລາວນີ້? ບໍ່ ຂ້ອຍກັບມາເລີຍ. ຂ້ອຍກໍມີຍາດພີ່ນ້ອງເຕັມຢູ່ລາວ. ຢູ່ລາວນີ້ນະ? ມີຫຼາຍ. ໂອ້ ກໍຊິທ່ຽວມາແລ້ວເນາະ. ແຕ່ຂ້ອຍມາທຸກປີ ທຸກປີເດ້. ຂ້ອຍມານີ້ 4-5 ປີຊ້ອນແລ້ວ. ປີ 2022 2021 2021 4 ປີຊ້ອນ 4 ປີຊ້ອນ. ແຕ່ວ່າບາດຣີທາຍນີ້ ແຜນຂອງເຈົ້າຊິເຮັດຈັ່ງໃດ? ກະວ່າຊິກັບມາເລີຍແຫຼະ ກັບມາຢູ່ນຳ ແຕ່ວ່າເຮົາມີເງິນກິນແລ້ວ ເຮົາມີເງິນຣີທາຍ ເຮົາມີແລ້ວ ເຮົາກໍ ເຮົາຢາກຢູ່ໃສກໍໄດ້. ເຮົາຢູ່ພຸ້ນເຮົາບໍ່ລອດເດ້ ເຮົາຢູ່ພຸ້ນເຮົາບໍ່ລອດໄດ໋. ມັນກໍໄດ້ໜ້ອຍໜຶ່ງ ກໍໄດ້ແຕ່ ເປັນຫຍັງຄືວ່າບໍ່ລອດ? ຄ່າເຮືອນມັນແພງນີ້ແຫຼະ. ໂອ້ ກໍແມ່ນຕົວະ ເດືອນໜຶ່ງ 2500 ເຈົ້າຢູ່ບໍ່ໄດ້ເດ້ ເຈົ້າກໍ ໂອ້ ແມ່ນຕົວະ ຄ່າເຮືອນເດືອນໜຶ່ງ 1500 1600 ລະ. ແຕ່ວ່າແຜນຂອງເຈົ້ານີ້ກໍຊິມາຢູ່ລາວນີ້ແຫຼະເນາະ. ມັນຈັ່ງຢູ່ລອດ ຢູ່ໄດ້. ແມ່ນໆ ຫຼາຍຄົນກໍເວົ້າດຽວກັນກັບເຈົ້ານີ້ແຫຼະ. ເດືອນໜຶ່ງ 2500 ຊິໄດ້ຫຍັງ? ຄ່າເຮືອນ 1500 ແລ້ວກໍຮູ້ຢູ່ ນ້ຳມັນລົດ ນ້ຳມັນລາ ສິນສະຫຼອກ ແມ່ນ ໂຊລາ ຄ່ານ້ຳ ຄ່າຮີດ ຄ່າໄຟ. ໂອ້ ແມ່ນໆ ກໍເບິດແລ້ວຕົວະ ໄປມາບໍ່ມີຮອດຢາສູບທີ່ຢູ່ອາເມລິກາ. ແຕ່ວ່າບາດຣີທາຍນີ້ ເງິນເດືອນເຈົ້າກະວ່າເທົ່າໃດເກາະ? 2500 2500 2500 ຕ່ຳ. ໂອ້ ມາລາວນີ້ ນຸທາງ 50 ລ້ານ. ຮະ? 50 ລ້ານ. 50 ລ້ານ ເປັນເສດຖີເງິນລ້ານເລີຍ. ເງິນລ້ານ. ບໍ່ແມ່ນລ້ານດອກ ມັນລ້ານກີບ ລ້ານກີບ ລ້ານກີບ. ກໍຄືກັນແຫຼະ ເສດຖີເງິນລ້ານນະ. ແບບວ່າຄັນເຮົາຢູ່ອາເມລິກາຢູ່ບໍ່ໄດ້ ໃຜຊ່ວຍຫຍັງກໍຊ່າງ ຂ້ອຍເງິນເດືອນຂ້ອຍໄດ້ດຽວນີ້ນະ ແຕ່ວ່າຂ້ອຍໄດ້ທິດ ເງິນທິດນະ 2000 ປາຍພຸ້ນນະ ທິດໜຶ່ງ. ທິດໜຶ່ງ 2000 ປາຍ. ເທກໂຮມໄດ້ນີ້. ແຕ່ວ່າຊ່ວງນີ້ຢູ່ໄດ້ເນາະ. ໄດ້ແລ້ວ ໄດ້ເດືອນລະ 10 ພັນນີ້. ບາດຣີທາຍນີ້ຊິຢູ່ຍາກເນາະ. ບາດຣີທາຍຊິຢູ່ຍາກ. ກໍບໍ່ເປັນຫຍັງ ເຮົາຍັງມີປະເທດລາວເຮົາ ທີ່ເຮົາອັນໄດ້ ອັນນ່າ ມາອາໄສຢູ່ ສຳລັບຄົນແບບເງິນເດືອນບໍ່ຫຼາຍຫຍັງນະ. ເພາະວ່າເຮົາມານີ້ມັນກະ ຫ້ວຍ ເງິນ 1000 2000 ໂດລາ ມັນກະຢູ່ໄດ້ເວີຍ. ເຕີບໜຶ່ງໄດ໋. ແຕ່ວ່າເຮົາຢູ່ໄດ້ ເຮົາຢູ່ຊິ ຖ້າເຮົາບໍ່ຢູ່ນຳພີ່ນຳນ້ອງ ເຮົາກໍເຊົ່າເຮືອນຢູ່ກໍໄດ້ ຕົກເດືອນໜຶ່ງເທົ່າໃດ? ເດືອນໜຶ່ງກໍ 7-8 ແສນ ລ້ານໜຶ່ງຊະ 2 ລ້ານຊະ ເອົາໄລ່ຊະ 2 ລ້ານຊະ ເດືອນລະ 100 ໄປ ເອົາຈ່າຍໃຫ້ລະເດືອນລະ 100 ນີ້ນະ. ເຊົ່າເຮືອນຢູ່ ບ່ອນຄູ່ຢູ່ຄູ່ກິນ ມັນເອົາ 2500 ມັນກໍໂອເຄແລ້ວເດ້ນະ ເຮົາກໍເຫຼືອ 1000 ປາຍພຸ້ນ ເຫຼືອ 2000 ພຸ້ນ ຊິກິນຫຍັງ ມັນກິນຫຍັງຫຼາຍ. ຂອງທຳມະດາເລີຍ. ວ່າຄັນເຮົາໄປຢູ່ພຸ້ນ ເຈົ້າກໍຮູ້ຢູ່ແລ້ວ. ຄ່າເຮືອນເຈົ້າເຫັນແລ້ວ. ເຈົ້າກໍເຄີຍຢູ່ພຸ້ນມາ. ອັນນີ້ຄ່າເຮືອນຄ່າຊານເຮົາກໍແພງ. ແຕ່ອີກຊ່າງລູກກໍ 200 ປາຍ. ແມ່ນໆ. ຄ່າໄຟເຈົ້າກໍ 100 ປາຍແລ້ວ. ນີ້ຂ້ອຍຍາມບ້ານຂ້ອຍມັນໜາວເດ້. ມີຮີດອີກເດ້ ແຮງໄປເພີ່ມອີກເນາະ ແມ່ນຕົວະລະ. ແມ່ນໆ. ເກັ່ງເຮົາຈ່າຍ ບໍ່ໄດ້ຢູ່ໄດ້ກິນ ເຮົາຈ່າຍໄປເທື່ອລະລ້າຊະ 2000 ລະ ແລ້ວເຫຼືອ 500 ເດືອນໜຶ່ງມັນຊິພໍກິນ. ຢາສູບຍັງບໍ່ພໍຊ້ຳ. ກໍໂຊກດີເນາະ ເຮົາໄດ້ມາຢ້ຽມຢາມປະເທດເຮົາ ເອົາເງິນຢູ່ພຸ້ນມາຈ່າຍຢູ່ພີ້ ມີຄຸນຄ່າຫຼາຍ. ເອົາ ດຶງເງິນມັນມາໃສ່ປະເທດເຮົາໄວ້ນີ້ນະ. ແມ່ນໆ. ໃຫ້ປະເທດເຮົາລວຍຄືມັນຢູ່. ມື່ອຍ ເຮົາເມື່ອຍເຮັດວຽກເຮັດງານ. ຍິນດີທີ່ໄດ້ຮູ້ຈັກເດີ. ເຈົ້າ ຄືກັນ ເອົາ ເດີນ ມາທ່ຽວບ້ານເຮົາ ອັນນ່າ ມ່ວນເດີ. ອັນນ່າ ຢ່າລືມເບິ່ງຊ່ອງຄົນບ້ານນອກແດ່ເດີ. ຄົນບ້ານນອກ ໂອເຄ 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 ຂອບໃຈ ຂອບໃຈ. ແມ່ນລະ ຢູທູບຄົນບ້ານນອກ. ມີເຫັນຫຼາຍຄົນຢູ່ ເຂົາເຈົ້າອອກມາ. ປາກເຊຂຶ້ນແລ້ວບັດນີ້. ໂອ້ ເຄື່ອງມາຫຼາຍເນາະເຈົ້າເນາະ. ເອົາມາເພາະວ່າຊິຢູ່ພຸ້ນ 20 ວັນເລີຍ. ໂອ້ ເຮົາໄດ້ຂີ່ຍົນໃຫຍ່ເດ້ນີ້ນະ. ວ້າວ. ຄົນຫຼາຍເດ້. ຄົນໄປປາກເຊນີ້ຫຼາຍເນາະ. ມັນຊິມີວຽກແລ້ວເດ້. ສະບາຍດີ ສະບາຍດີ ສະບາຍດີ. 39 ເນາະ. ສະບາຍດີ. ທາງໜ້າ A4. I don't watch movies. I don't think I have. ເປັນຕາຮັກເນາະ. ໄປໃສນໍ? ໄປປາກເຊ. ອໍ ໄປປາກເຊ. ໄປທ່ຽວປາກເຊກ່ອນເດີ. ມານຳກັນຈັກຄົນ? ມານຳກັນ ແປດຄົນ. ແປດຄົນ. ໄປທ່ຽວປາກເຊເດີ ມານຳກັນແປດຄົນເດີ. ມ່ວນໆເດີ ໄປນຳຄົນບ້ານນອກ. ກະລຸນາແຈ້ງພະນັກງານຊ່ວຍເອກະສານຂອງພວກເຮົາໄດ້ຕະຫຼອດເວລາ. ຂໍຂອບໃຈ. ນັ່ງເບື້ອງຊ້າຍມືເຮົາກະຊ່ອງອັນນ່າ ຮັກຄົນລາວ. ຊ່ອງຮັກຄົນລາວ. ເປັນຈັ່ງໃດ? ມີມື້ນີ້ຫຼາຍຜູ້ຫຼາຍຄົນ. ຫຼາຍຜູ້ຫຼາຍຄົນເນາະ. ໄປທ່ຽວ. ໄປທ່ຽວກໍຕ້ອງປ່ອຍວາງທຸກຢ່າງກ່ອນ ໄປທ່ຽວໃຫ້ມັນມ່ວນມັນຊື່ນ ມັນສະໜຸກ. ມື້ນີ້ກໍໄປນຳກັນຫຼາຍຄົນ. ແມ່ນແລ້ວ. ຈາກວຽງຈັນໄປຫາປາກເຊ. ແມ່ນແລ້ວ. ແລ້ວເຮົາກໍໄດ້ມາເຈີສະເຕຟານ ແມ່ນບໍ່? How you doing, Stefan? Good, how are you? From UK. From UK ເນາະ. Oh, is this your first time in Laos? Yeah, first time in Laos, yeah. Oh, how you like it so far? Yeah, Laos good. Very underrated country. Oh. Yeah, more people should come visit here. Alright. I've heard from so many backpackers, they didn't give enough time to Lao because they underestimated it. But when they come here, they realize how good it is and they want to extend. So, very good country. Okay, good. How long you been here? I've been here since end of November, beginning of December. So just over a week, yeah. Over a week? Yeah. Where have you been so far? I've been Luang Prabang, Vang Vieng, one night Vientiane, and going to Pakse now. Wow. And how long you plan to stay in Pakse? Pakse, I've got two nights booked, but I'll see. I want to go see the 4,000 Islands. It looks really interesting, but I haven't got too much time, so I need to, yeah, really get going. But yeah, I really want to see it all. That's good, that's good. ຄົນ UK ມາຢ້ຽມຢາມປະເທດລາວ ເພິ່ນວ່າເພິ່ນມັກຫຼາຍ. It was nice to meet you, Stefan. Yeah, nice meeting you too. Yeah. Take care. Okay. ມ່ວນຫຼາຍເພິ່ນວ່າ. You have a good time, right, in Laos? Yeah, great time, yeah. ມ່ວນຫຼາຍເພິ່ນວ່າ. ມາຮອດແລ້ວ. ສະໜາມບິນປາກເຊ. Alright, we here at Pakse. ໄດ້ມາເຈີອັນນ່າ ສະເຕຟານ ມາຈາກ UK ເພິ່ນມາທ່ຽວປະເທດລາວ ມາຄົນດຽວ. ນີ້ເນາະ ຖ່າຍສະໜາມບິນປາກເຊໃຫ້ພີ່ນ້ອງໄດ້ເບິ່ງ. ກະບໍ່ໃຫຍ່ທໍ່ສະໜາມບິນວັດໄຕເນາະ. Pakse International Airport. ຊັ້ນເທິງເພິ່ນກໍມີຮ້ານອາຫານ. ມາຮອດແລ້ວເດີ ສະໜາມບິນປາກເຊ. ໂອ້ ມີລົມພັດເຢັນດີ. Surprisingly cooler here. Yeah. With that breeze, it feels pretty cool. Yeah. At least in the shade. I think we're gonna fall in love with Pakse. Last time I was here, it was hot, real hot. Yeah. Oh, sorry. Got a little better going up north, and then Luang Prabang was where it was at. Oh, okay. Nice and cool up there. So you've been here before, huh? ນັ້ນ ຮະ? ເອົາແຕ່ພາສປອດ ເອົາພາສປອດໄປເຮັດຫຍັງນີ້? ຊື້ປີ້ຍົນໄວ້ ຊື້ປີ້ຍົນກັບ? Yeah ຊື້ກັບໄວ້ມື້ນັ້ນ. ໂອ້ຍ ເຮົາຊິກັບຢູ່ບໍ່ເຮົານີ້ນະ? ບໍ່ກັບໄປຢູ່ນີ້. ເອີ ເອົ້າ ເຈົ້າວ່າເຈົ້າບໍ່ຟ້າວຫວາ? ເຂົາຍັງຊິໄປສົ່ງກ່ອນຫວາ? ໄປສົ່ງໄປຊະ. ໂອເຄ ຊື້ກັນໂລດ ເຮົາຍັງບໍ່ທັນນັ້ນນະ ຍັງບໍ່ທັນຕັດສິນໃຈເທື່ອ. ໂອ້ ເອົາພາສປອດໄປ. ບັກອັນນັ້ນເດ້ ບັກຫອຍເດ້ນະ ຫອຍໄປໃສນະ? ການເດີນທາງຂອງເຮົາມື້ນີ້ກະສະດວກສະບາຍເນາະ ຈາກວຽງຈັນມາຫາປາກເຊ ໃຊ້ເວລາປະມານ 35 ຫຼືວ່າ 40 ນາທີນີ້ແຫຼະ ກະບໍ່ດົນເນາະ. ມາຮອດປາກເຊ ກະມີລົມພັດເຢັນ ອາກາດດີເນາະ. ນີ້ແຫຼະອາກາດບ້ານເຮົາຄັກຫຼາຍ. ໂອເຄ ຖ່າຍໃຫ້ພີ່ນ້ອງໄດ້ເບິ່ງເນາະ ກະບໍ່ມີຫຍັງຫຼາຍ. ເປັນຈັ່ງໃດກໍຂໍຂອບໃຈເບິດທຸກຄົນທີ່ເຂົ້າມາເບິ່ງວິດີໂອຂອງເຮົາ.